ພີ່ນ້ອງ ນ້ຳພາຍເຕັມເລີຍບາດນີ້. ໂອ້ ສະບາຍດີເດີພີ່ນ້ອງ ຟ້າຫຼັງຝົນພີ່ນ້ອງເອີຍ. ມື້ຄືນນີ້ກໍຕົກໄປຈົນຮອດຈັກຊິແມ່ນຈັກໂມງ ນອນຫຼັບກ່ອນພີ່ນ້ອງ. 9 ໂມງນະຍັງຫຼັບ ຍັງຕົກຢູ່ ບໍ່ທັນໄດ້ຫຼັບ. ທັກທາຍສະບາຍດີກັນເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ບາດນີ້ກະຫຍ້າກະປົ່ງໃຫ້ງົວຂຶ້ນແລ້ວບາດນີ້ພີ່ນ້ອງ. ຈັກໜ້ອຍກະເອົາກ້າ ມື້ນີ້ກະວັນສິນພີ່ນ້ອງ. ເຄື່ອງປູກ ມື້ຄືນນີ້ກະເອົາອັນຫົວສີໄຄໄປປູກຕອນກາງຄືນເລີຍພີ່ນ້ອງ ຝົນຕົກ. ຫົວສີໄຄສິ່ງສຳຄັນເນາະພີ່ນ້ອງ ເຮົາຕ້ອງໄດ້ຝັງຄູ່ປີເລີຍ. ປີນີ້ຊິເບິດກິນແຫຼະ ເຄື່ອງປູກກະທີລະເລັກທີລະໜ້ອຍ ຮົ້ວຍັງບໍ່ແລ້ວພີ່ນ້ອງ ບໍ່ຮູ້ວ່າຊິເອົາຫຍັງກ່ອນ. ຜູ້ຕາຈ່ອຍກໍລົງໄປເບິ່ງນ້ຳນາ ໄປອັດປາກທາງຕະກ້າໄວ້ແລ້ວພີ່ນ້ອງ. ບັນຍາກາດດີສຸດໆເລີຍພີ່ນ້ອງ. FC ເມັ້ນມາວ່າ ຣີວິວເຮືອນຄົວນ້ອງສາວໃຫ້ເບິ່ງດຸໆເດີ ມັກເບິ່ງວ່າຊັ້ນພີ່ນ້ອງ. ຂອບໃຈເດີ. ຄະແນນຢ່າຟ້າວເບື່ອໄດ້ເລີຍພີ່ນ້ອງ. ມັກຄືຊິບໍ່ເບື່ອດອກເນາະພີ່ນ້ອງ. ຈັກໜ້ອຍພີ່ນ້ອງ ບໍ່ຮູ້ວ່າເຂົາຊິມາເຮັດຫຼືບໍ່ແລ້ວມື້ນີ້ພີ່ນ້ອງ. ຄືຝົນກໍບໍ່ຕົກ ຄືຊິພາກັນມາຢູ່ບໍ່? ໂອ້ຍ ພີ່ນ້ອງ ຟ້າຫຼັງຝົນມັນກໍສວຍງາມສະເໝີນະຄະທ່ານຜູ້ຊົມ. ຢ່າລືມເດີພີ່ນ້ອງເດີ ໃຜເຂົ້າມາເບິ່ງມາຊົມກໍຢ່າລືມກົດໄລໃຫ້ແດ່ເດີ. ຊົມຄລິບແຕ່ຕົ້ນຈົນຈົບ ຖ້າຫາກວ່າເຫັນໂຄສະນາກໍກາບຫຼາຍໆ ພີ່ນ້ອງ ຂໍບໍ່ຂ້າມໂຄສະນາໃຫ້ແດ່ເດີພີ່ນ້ອງເດີ. ທາງນັ້ນເຂົາເປີດເພງພີ່ນ້ອງ. ເຮືອນຄົວເຮົາກະຊິປະມານນີ້ແຫຼະພີ່ນ້ອງ. ມາທາງນີ້ ບັດທາງນີ້ເຂົາເປີດເພງພີ່ນ້ອງ. ຕື່ນແຕ່ເຊົ້າ ນີ້ແຫຼະພີ່ນ້ອງ. ຖ້າເບິ່ງວ່າເຂົາຊິເຮັດສ່ຳໃດສ່ຳໃດ. ເຂົາຊິເຮັດສ່ຳໃດ ເຮັດເປັນແບບໃດກໍຍັງບໍ່ຮູ້ພີ່ນ້ອງ. ມັນກໍຍັງບໍ່ທັນແລ້ວເນາະ. ບໍ່ຮູ້ວ່າຊິດັງໄຟທາງໃດ ບໍ່ຮູ້ວ່າຊິເອົາຊານອອກທາງໃດ ບໍ່ຮູ້ວ່າຊິເອົາຊານອອກຄືເຮົາຫຼືບໍ່. ມັນກໍຕ້ອງເອົາອອກຄືເຮົາແຫຼະເນາະພີ່ນ້ອງເນາະ. ຊານເຂົາກໍບໍ່ທ່ຽວລົງມາລຸ່ມດອກ. ຟ້າຫຼັງຝົນພີ່ນ້ອງ ບັນຍາກາດຟ້າຫຼັງຝົນມັນກໍດີ. ຍັງຊິປູແປ້ນພີ່ນ້ອງ ຍັງຊິປູແປ້ນ. ກະເບິ່ງ ມັນກໍຕ້ອງອັນນັ້ນຢູ່ແລ້ວເນາະພີ່ນ້ອງເນາະ. ປູແປ້ນແລ້ວກໍເຮັດເສົາຊານອອກມາແຫຼະ. ເສົາຊານເຮືອນຄົວ ຊິເຮັດເບື້ອງດຽວກັນບໍ່ຊານນີ້ ກໍບໍ່ຮູ້ນຳເຂົາພີ່ນ້ອງ. ເຂົາເປີດເພງພີ່ນ້ອງ ຟ້າຫຼັງຝົນນະຄະພີ່ນ້ອງ. ຢາກປູກແລ້ວພີ່ນ້ອງ ຝົນຕົກແລ້ວ. ຝົນຕົກນີ້ຍັງບໍ່ໄດ້ແຕ່ຕົ້ນໄມ້ພີ່ນ້ອງ ຕົ້ນໝາກມ່ວງໝາກເມິນນະ ແຖວນີ້ມັນບໍ່ມີພີ່ນ້ອງ. ຖ້າໃຫ້ບ່າວຈ່ອຍໄດ້ຂຶ້ນໄປວຽກ ຂຶ້ນໄປວຽກຢູ່ສະຫວັນເດີ ວຽກຢູ່ສະຫວັນ ຈັ່ງຊິໄດ້ອັນນັ້ນ ຈັ່ງຊິໄດ້ຊື້ລົງມາພີ່ນ້ອງ ວ່າຊີ້ຊະ. ຂຶ້ນໄປກະຂຶ້ນໄປນຳລົດຫົວໜ້າພີ່ນ້ອງ ຈັກຍາມໃດ ຈັກເດືອນໃດ ເດືອນ 7 ເດືອນ 8 ພຸ້ນ ຍັງບໍ່ໄດ້ງ່າຍ ເພື່ອຊິໄດ້ຂຶ້ນ. ເຮົາພັດຄາລູກພີ່ນ້ອງ ບໍ່ໄດ້ໄປທາງໃດ. ເບິ່ງດູພີ່ນ້ອງ ຝົນຮົ່ວນະ ໂຕ່ງນ້ຳນະ ໂຕ່ງບໍ່ໄດ້ຖືກບ່ອນປານໃດນີ້ ມັນຮົ່ວຫຼາຍບ່ອນພີ່ນ້ອງເອີຍ. ແນວໂຕ່ງບໍ່ພໍ ເບິ່ງດູພຸ້ນ ເຈົ້າເບິ່ງດູ ມັນຮົ່ວນະ ຊິວ່າຈັ່ງໃດຊະ. ແບັດກະເບິດ ໄຟກະດັບພີ່ນ້ອງ ບໍ່ຮູ້ວ່າໄຟຊິມາຈັກໂມງ. ແບັດເບິດ ໄຟດັບ ໂອ້ໂຫ ພີ່ນ້ອງ ເຂົາກໍປະເລີຍ ທັງແບັດເບິດ ທັງໄຟດັບ ເຮັດແນວໃດດີລະທີນີ້. ນີ້ພີ່ນ້ອງ ໃຜທີ່ມັກເບິ່ງກໍເບິ່ງໄປເລີຍເດີພີ່ນ້ອງເດີ ເບິ່ງລັວໆໄປເລີຍ. ເຮົາວ່າເປັນຕາຊິຮ້ອນແຮງເລີຍຢູ່ພີ່ນ້ອງ ເພາະວ່າມັນຕ່ຳເນາະ ຂອງເຮົາມັນບໍ່ໄດ້ຕ່ຳປານນີ້ໃດ ເຂົາເຈົ້າ ອັນໃດກໍດີເບິດບໍພີ່ນ້ອງຂອງເພິ່ນ ເວົ້າຕາມຄວາມເປັນຈິງເດີພີ່ນ້ອງເດີ ບໍ່ມັກຍໍຕົວເອງປານໃດວ່າຊັ້ນເດ. ອັນນີ້ຟ້າຫຼັງຝົນພີ່ນ້ອງ ຣີວິວບັນຍາກາດ ເປັນຈັ່ງໃດກໍຝາກເບິ່ງຝາກຊົມແດ່ເດີພີ່ນ້ອງເອີຍ ຝາກເບິ່ງຝາກຊົມ ຝາກເປັນກຳລັງໃຈແດ່ເດີ. ມາ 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 ເປັນໃຫ້ແມ່ໄປລ້າງໃຫ້ ປະລູເບິ່ງນັ້ນ ປະລູເບິ່ງນີ້ພີ່ນ້ອງ ຊິເຮັດໄດ້ຖ່າຍຄລິບກະ ໃຫ້ມັນສຸດ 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 ຊິບອກ ໃສ່ເພິດຢູ່ລູກ. ຈັ່ງໃດກະເດີພີ່ນ້ອງເດີ ພະຍາຍາມປັບປຸງຄລິບ ບໍ່ໃຫ້ມັນວຸ່ນວາຍ ກະຫຼາຍກະພະຍາຍາມຢູ່ພີ່ນ້ອງ. ຈັ່ງໃດກະຝາກເບິ່ງຝາກຊົມ ຝາກເປັນກຳລັງໃຈໃຫ້ແດ່ເນາະພີ່ນ້ອງເນາະ ຄັນຜິດພາດປະການໃດກະຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງ. ນີ້ກະຊິຖ່າຍຄລິບໄວ້ພີ່ນ້ອງ ແບັດຍັງພໍໄດ້ແຕ່ຖ່າຍຄລິບຢູ່ ແຕ່ອັບຄລິບບໍ່ໄດ້ເດີພີ່ນ້ອງເດີ ຊ່ອງນີ້ ເພື່ອຄັນໄຟມາກະເພື່ອຊິສາກເຕັມພີ່ນ້ອງ. ໂທລະສັບກະໂລແຮງແລ້ວ ໂຕນີ້ຖ່າຍຄລິບຊິບໍ່ໄຫວແລ້ວພີ່ນ້ອງ. ເຄື່ອງມືທຳມາຫາກິນຊິພັງອີກແລ້ວ. ອັນນີ້ກໍບອກໄວ້ກ່ອນເດີພີ່ນ້ອງເດີ. ນີ້ແຫຼະພີ່ນ້ອງ ອັນນີ້ກໍເປັນເຮືອນຄົວເຂົາ. ຂອງເຮົາເສົາມັນຕ່ຳເດ້ ເຮົາລະຕໍ່ດັງຂຶ້ນໄປ ບຶດ ຕໍ່ດັງຂຶ້ນໄປໃຫ້ມັນສູງພີ່ນ້ອງຂອງເຮົາ. ເຂົາຕໍ່ດັງບໍ່ສູງເດ້ ດັງຂອງເຮົາມັນສູງກວ່າຂອງເຂົາ ມັນແຫຼະ ອັນນັ້ນ ຊິອອກມາໃນຮູບແບບໃດກະຖ້າເບິ່ງຖ້າຊົມພີ່ນ້ອງ. ຫົວຄັນໄດຂອງເຂົານີ້ກະຄືຊິສູງກວ່າຂອງເຮົາຢູ່ພີ່ນ້ອງ. ຄັນເຂົາໄປປັບພື້ນໃຫ້ມັນພຽງນີ້ ຂອງເຂົານີ້ສູງກວ່າຂອງເຮົາແນ່ນອນ ເພາະວ່າແອວເຮືອນເຂົານະມັນສູງກວ່າເຮືອນເຮົາອີກ. ເອົາຂຶ້ນໄປຈົນອັນນັ້ນເດ້ ເຮືອນເຮົາມັນບໍ່ໄດ້ສູງປານນັ້ນພີ່ນ້ອງ. ເບິ່ງຄືມັນກວມ ຊິກວມຮອດເຮືອນ ຄືສ່ຳຂອງເຮົາ ເພາະວ່າເຮືອນເຂົານະມັນຮ່ອມກວ່າເຮືອນເຮົາອີກພີ່ນ້ອງ. ຄວາມກວ້າງຂອງເຮືອນໃຫຍ່ນະ ຂອງເຮົານີ້ກວ້າງກວ່າເຮືອນເຂົາ. ເບິ່ງເອົາພີ່ນ້ອງ ດຽວມື້ນີ້ເຂົາຊິມາເຮັດຫຼືບໍ່ ຊິຣີວິວໃຫ້ເບິ່ງອີກເທື່ອໜຶ່ງພີ່ນ້ອງ. ກະຊິພະຍາຍາມຖ່າຍຄລິບເກັບໄວ້ເນາະພີ່ນ້ອງ ແລະ ທະຍອຍລົງຕາມຫຼັງ ກະອົດເບິ່ງອົດຊົມໃຫ້ເບິ່ງ ອົດເບິ່ງອົດຊົມໃຫ້ເດີພີ່ນ້ອງເດີ. ຈັ່ງໃດກະ ຄັນໃຜເບິ່ງໂຄສະນາໃຫ້ກະຂໍໃຫ້ລ່ຳໃຫ້ລວຍເດີພີ່ນ້ອງເອີຍ. ໃຫ້ໝານ ຫາເງິນກະໃຫ້ໝານເງິນ ຫາຄຳກະໃຫ້ໄດ້ຄຳ ຄິດຫຍັງກະໃຫ້ໄດ້ອັນນັ້ນເດີ. ຄັນໃຜເມດຕາເບິ່ງໂຄສະນາໃຫ້ເຮົາ ກະໃຫ້ລ່ຳໃຫ້ລວຍກັນເບິດສູ່ຜູ້ສູ່ຄົນ. ເຮັດຫຍັງກະໃຫ້ປະສົບຜົນສຳເລັດເດີ. ຄັນໃຜເບິ່ງໂຄສະນາໃຫ້ ເບິ່ງຄລິບໃຫ້ແຕ່ຕົ້ນໃຫ້ຈົນຈົບພີ່ນ້ອງ. ແລ້ວກະຜູ້ໃດທີ່ເຂົ້າມາເບິ່ງມາຊົມເປັນກຳລັງໃຈໃຫ້ເຮົາ ກະຂໍໃຫ້ຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບ ບໍ່ເຈັບບໍ່ຈົນເດີພີ່ນ້ອງເດີ. ຄິດເງິນໃຫ້ເປັນເງິນ ຄິດຄຳໃຫ້ເປັນຄຳ ໃຫ້ລ່ຳໃຫ້ລວຍ ໃຫ້ສຸກກາຍສະບາຍໃຈພີ່ນ້ອງ. ໂດຍ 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 ໂດຍ. ຄຳອວຍພອນເຮົາມັນສັກສິດໄດ໋ພີ່ນ້ອງເອີຍ ອີ່ຫຼີ. ໃຜມີຄວາມເມດຕາກະລຸນາກັບເຮົານີ້ ຊີວິດດີຂຶ້ນແຮງພີ່ນ້ອງ. ແບບວ່າບໍ່ເຖິງຂັ້ນວ່າ ແບບວ່າບໍ່ເຖິງຂັ້ນວ່າພໍຕົກກໍບໍ່ຕົກພີ່ນ້ອງ ອີ່ຫຼີ. ພໍຕົກຕ່ຳກໍບໍ່ຕົກຕ່ຳ ແບບພໍໄດ້ວ່າຊີ້ຊະ. ຈັ່ງໃດກໍຝາກເບິ່ງຝາກຊົມ ເພື່ອເປັນກຳລັງໃຈໃນການຖ່າຍຄລິບ ໃນການໃຊ້ຊີວິດພີ່ນ້ອງ ໃນການສູ້ຊີວິດຕໍ່ໄປເນາະ ເພື່ອເປັນກຳລັງໃຈໃຫ້ແດ່ພີ່ນ້ອງ. ຕອນນີ້ກໍຫາເງິນປົດໜີ້ພີ່ນ້ອງ ເປັນໜີ້ຢູ່ 50,000 ປາຍພີ່ນ້ອງ 50,000 60,000 ຕອນນີ້ເນາະ 50,000 ປາຍ 60,000 ພຸ້ນແຫຼະ. ຈັ່ງໃດກໍຝາກເບິ່ງຝາກຊົມ ເພື່ອເປັນກຳລັງໃຈແດ່ເດີພີ່ນ້ອງເດີ. ພໍມີລາຍໄດ້ເລັກໆນ້ອຍໆ ພໍໄດ້ຕື່ມກັນກັບຜົວ. ໃຜທີ່ເບິ່ງທີ່ຊົມໃຫ້ກໍສາທຸ ຂໍໃຫ້ສົມພອນປາກຜູ້ອວຍພອນແດ່ເດີ. ໃຫ້ລ່ຳໃຫ້ລວຍກັນເບິດສູ່ຜູ້ສູ່ຄົນພີ່ນ້ອງ. ໃຫ້ກຳລັງໃຈມາກະ ຂໍໃຫ້ສົ່ງຜົນໄປຄືນພີ່ນ້ອງ ເປັນກຳລັງໃຈໃຫ້ຄອບຄົວຕົວນ້ອຍນີ້ເດີພີ່ນ້ອງເດີ. ຊິລົງນານີ້ກໍດຳນາຄົນດຽວນີ້ພີ່ນ້ອງ ຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີ. ມັນຊິມາຮອດນີ້ກໍສົມມາພາຄວນພີ່ນ້ອງ. ເດໆ ໃກ້ໆ ສົມມາພາຄວນເດີພີ່ນ້ອງເດີ ເພາະວ່າດຽວຊິເບື່ອຊິໜ່າຍເນາະພີ່ນ້ອງ. ເຮົາກໍຈະຖ່າຍຄລິບບໍ່ຍາວປານໃດພີ່ນ້ອງ ຢ້ານ FC ຜູ້ເບິ່ງແບບເບື່ອແດ່ພີ່ນ້ອງ ຫຼືວ່າໃຫ້ຖ່າຍຍາວໆບໍ່ພີ່ນ້ອງ. ເຮົາກໍຊິວ່າແນວໃດເນາະ ຄັນຊິຖ່າຍຍາວເກີນໄປກໍຢ້ານຜູ້ເບິ່ງນີ້ລຳຄານຫັ້ນນະພີ່ນ້ອງ. ໂອ້ຍ ບໍ່ຈົບຈັກເທື່ອ ວ່າຊິວ່າເນາະ. ເຮົາກໍຊິເອົາສ່ຳນີ້ໄປກ່ອນເດີພີ່ນ້ອງເດີ. ຈັ່ງໃດກໍຝາກເບິ່ງຝາກຊົມເດີ. ຍັງບໍ່ທັນອັບຄລິບເດີພີ່ນ້ອງເດີ ຕອນເຊົ້ານີ້ແບັດເຕີຣີບໍ່ພໍເນາະ. ພົບກັນຄລິບໃໝ່ ພໍໄດ້ແຕ່ຖ່າຍຄລິບເດີຈ້າ.